ພາກັນມາແຕ່ຈັກໂມງ? ຈັກໂມງຕື່ນ? 5 ໂມງເຊົ້າ ຍ່າງມາພີ້ຮະ. ພາກັນຍ່າງເອົາ ອາກາດໜາວ ບໍ່ມີລົດ. ໄປບໍ່? ອັດສາມ ຊວນບັກຫຼ້າ. ສະບາຍດີ. ເດັກນ້ອຍຢູ່ໃນເຂດຊົນນະບົດເຮົາພີ່ນ້ອງ ສ່ວນຫຼາຍແລ້ວແຫຼະ ຖ້າວ່າເຂົາບໍ່ໄດ້ໄປໂຮງຮ່ຳໂຮງຮຽນນີ້ ເຂົາກໍລົງໄປໄຮ່ໄປສວນນຳພີ່ນ້ອງເຂົາເຈົ້າ ຫຼືວ່າໄປນຳພໍ່ນຳແມ່ໄດ໋. ນີ້ຄືການຫຼິ້ນຫຼິ້ນຂອງເດັກນ້ອຍໃນເຂດຊົນນະບົດ. ທາງເຂດນີ້ເຖິງວ່າຈະມີໂທລະສັບ ມີສັນຍານໂທລະສັບ ມີໄຟຟ້າເນາະ ແຕ່ການລະຫຼິ້ນທຸກຢ່າງກໍຍັງເປັນແບບວິຖີຊີວິດແບບເດັກໃນຊົນນະບົດຄືເກົ່າ. ສະບາຍດີ ບ້ານຊວນບໍ່? ສະບາຍດີ. ເຈົ້າຊິໄປໃສ? ໄປໃສ? ເປາະຈະແຫຼະ ເປາະຈະແຫຼະ ເຂົ້າໃຈບໍ່? ເປາະຈະແຫຼະ ສະໝໍເປາະ ສະໝໍເປາະເດ້ ຮູ້ບໍ່? ໄປໃສ? ເປາະປີໄດ ເປາະປີໄດບໍ່? ໂອ້ ເປາະປີໄດຄືໄປໄຮ່. ອັນນີ້ແມ່ນຫຍັງອັນນີ້ນະ? ອັນນີ້ລະຫຼິ້ນ. ເບິ່ງ ອ້າຍເບິ່ງດູຂອງເຈົ້າ. ອັນນີ້ເບິ່ງ ອ້າຍເບິ່ງດູນີ້. ອັນນີ້ຄືເຂົາເອົາຕຸກນ້ຳມາສຽບໃສ່ກັບໄມ້ພີ່ນ້ອງເນາະ ແລ້ວກໍຍູ້ໄຫຼໄປຕາມຫົນທາງນີ້. ເອົາ ໄປ ເປາະເລີຍ ເປາະເລີຍ. ນີ້ ຍູ້ໄຫຼເປັນແບບຊີ້ ເຮັດຄືແບບວ່າຍູ້ລົດຫັ້ນນະພີ່ນ້ອງເນາະ. ນີ້ເຂົາຊິໄປໄຮ່ນຳພໍ່ນຳແມ່ເຂົາເຈົ້າ. ຮະ? ປະຫຍັງ? ອ້າຍບໍ່ເຂົ້າໃຈ. ອ້າຍຊິເມືອສະຫວັນນະເຂດແລ້ວ. ຂະໜົມບໍ່? ໂອ້ຍ ຂະໜົມໝົດແລ້ວ ມື້ສຸດທ້າຍແລ້ວ. ແກ້ວບໍ່? ຈາແກ້ວບໍ່ມີແລ້ວ ບໍ່ມີຈາແກ້ວແລ້ວ ໝົດແລ້ວ. ເຂົາຈະກິນຂະໜົມພີ່ນ້ອງເອີຍ. ມາສຸດໜ້າເດີ ອ້າຍມາກ່ອນສຸດໜ້າ ຊິມາຢາຍໃຫ້. ເຂົາຊິຂຶ້ນໄປວັດ ຊິໄປໄຮ່ພຸ້ນແຫຼະ. ເອົາ ດຽວອັບເດດຕົວເມືອງສະໝວຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ມາໃນຊ່ວງນີ້ກໍເປັນຊ່ວງທີ່ວ່າລະດູຝົນຢູ່ທາງເຂດນີ້ພີ່ນ້ອງເນາະ. ເຂດຫວຽດນາມຈະໄດ້ຮັບລະດູຝົນ ແຕ່ວ່າຢູ່ທາງລາວເຮົານີ້ຈະໄດ້ຮັບລະດູໜາວ. ຖ້າວ່າໃຜມາໃນເຂດນີ້ໃນຊ່ວງນີ້ນີ້ ປະມານເດືອນ ເລີ່ມແຕ່ເດືອນອັນນັ້ນພີ່ນ້ອງ ເລີ່ມແຕ່ເດືອນ 5 ເລີ່ມແຕ່ເດືອນ 5 ເດືອນ 6 ຈົນໄປຮອດເດືອນ 2 ປີຕໍ່ໄປເນາະ. ທາງເຂດນີ້ນີ້ຈະທັງຝົນທັງໜາວພີ່ນ້ອງເອີຍ. ຖ້າວ່າໃຜມາຫຼິ້ນຢູ່ເຂດນີ້ກະໃຫ້ກຽມເສື້ອກັນຝົນ ເສື້ອກັນໜາວມາຫຼາຍໆເດີພີ່ນ້ອງ. ບອກເລີຍວ່າອາກາດຢູ່ທາງເຂດນີ້ນີ້ໜາວຂະໜາດເລີຍ. ຝົນປ່ອຍໆຢູ່ພີ່ນ້ອງ ແນມໄປນີ້ມີແຕ່ເມກຝົນເລີຍນະ. ໂຕນີ້ກໍຄືບັນຍາກາດປັດຈຸບັນຢູ່ໃນເຂດເມືອງສະໝວຍ ແຂວງສາລະວັນເດີພີ່ນ້ອງເນາະ. ບັນຍາກາດປັດຈຸບັນເລີຍແຫຼະ. ອາກາດແບບຊີ້ນີ້ ເຮົາຈະສຳຜັດໄດ້ກໍຄືເມືອງສະໝວຍ ແຂວງສາລະວັນພີ່ນ້ອງ ຫຼືວ່າເມືອງດາກຈຶງພີ່ນ້ອງ ແຂວງເຊກອງເນາະ ຫຼືວ່າເມືອງດາກຈຶງ ແຂວງເຊກອງນັ້ນເອງ. ບັນຍາກາດກໍຄືເຫັນພີ່ນ້ອງເອີຍເນາະ ຝົນຕົກລິນລຶງເລື້ອຍ ຫຼາຍວັນບໍ່ເວັ້ນວ່າ. ຂ້າງໜ້ານີ້ຈະເປັນຂົວຂ້າມແມ່ນ້ຳເຊໂປນເດີ. ເຫັນບໍ່ ແມ່ນ້ຳເຊໂປນຢູ່ທາງເບື້ອງນີ້ນີ້ ຈະໜ້ອຍ ຈະບໍ່ຫຼາຍເດ້ພີ່ນ້ອງ. ຖ້າວ່າເວລາມັນໄຫຼເຂົ້າຫວຽດແລ້ວ ແລ້ວມັນໄຫຼອອກມາໃສ່ດ່ານບັນດົງບໍ່ ຫຼືວ່າແຖວດ່ານບັນດົງຫັ້ນນະພີ່ນ້ອງເນາະ ແຖວບັນດົງນັ້ນ ນ້ຳມັນຈະຫຼາຍຈະຂຸ້ນ ເພາະວ່ານ້ຳເຊໂປນມັນຈະໄຫຼເຂົ້າເຂື່ອນຊະກ່ອນພີ່ນ້ອງ ໄຫຼເຂົ້າເຂື່ອນໃສ່ໃນຫວຽດຊະກ່ອນ ແລ້ວເຂື່ອນຫວຽດປ່ອຍອອກມາ. ນີ້ແຫຼະກໍຄືແມ່ນ້ຳເຊໂປນເດີ. ພູເຂົາສູງໆພຸ້ນ ທະເລໝອກເຕັມຢູ່ພຸ້ນ. ຈັກໜ້ອຍກໍຊິເປັນບໍລິເວນກັງຫັນລົມ ຫຼືວ່າພະລັງງານໄຟຟ້າທີ່ປະເທດຫວຽດນາມມາລົງທຶນພີ່ນ້ອງເນາະ. ມາໂນນີ້ຕ້ອງໄດ້ຊື້ເສື້ອກັນຝົນຕ່າງຫາກພີ່ນ້ອງ. ຖ້າວ່າເຮົາໄປຊື້ເສື້ອກັນຝົນທີ່ມັນຍັງບໍ່ໄດ້ມາດຕະຖານປານໃດ ກໍເຮົາໄດ້ຊື້ຕະຫຼອດນະ ເວລາເຮົາອອກໄປເຂດຊາຍແດນລາວຫວຽດ. ມາໂນໄປເຂດຊາຍແດນລາວຫວຽດຕະຫຼອດ ກໍຕ້ອງໄດ້ໃສ່ເສື້ອກັນຝົນຕະຫຼອດພີ່ນ້ອງ. ກໍເລີຍວ່າເອົາ ຊື້ໂຕມັນດີໆເລີຍມາໃສ່ເນາະ ເພື່ອວ່າເຮົາຈະເຂົ້າໄປໃນຊົນນະບົດ ມັນຊື້ນ ມັນປຽກຊີ້ ແລ້ວກະສະດວກສະບາຍສຳລັບເຮົາ ເວລາເຮົາຖ່າຍຄລິບມາໃຫ້ທຸກຄົນໄດ້ເບິ່ງ ກະຖ່າຍຄລິບໄດ້ເຕັມທີ່ພີ່ນ້ອງເນາະ. ເອົາ ເດີນທາງກັນພີ່ນ້ອງເອີຍ. ຕົວເມືອງສະໝວຍນີ້ເປັນຕົວເມືອງທີ່ວ່າບໍ່ຄຶກຄື້ນປານໃດເດ້ພີ່ນ້ອງເນາະ ເປັນຕົວເມືອງນ້ອຍໆທີ່ວ່າຕິດກັບຊາຍແດນລາວຫວຽດນາມ. ຄືເຫັນສະພາບບັນຍາກາດຢູ່ທາງເຂດນີ້ກະຊິປະມານນີ້ພີ່ນ້ອງເນາະ ເປັນເມືອງທີ່ວ່າຢູ່ໃນຫຸບເຂົາເດ້. ຮ້ານຄ້າຮ້ານຂາຍຕ່າງໆ ສ່ວນຫຼາຍເຂົາຈະຂາຍຕາມແຄມທາງໄປແບບຊີ້ພີ່ນ້ອງເນາະ ແລ້ວກະເປັນຮ້ານເສື້ອຜ້າຕ່າງໆ ເຂົາຈະຂາຍແບບຊີ້ເນາະ. ສ່ວນຫຼາຍຈະມີແຕ່ຄົນຫວຽດນາມແຫຼະທີ່ເຂົ້າມາຢູ່ເນາະ ຄົນຫວຽດນາມເຂົ້າມາຢູ່ຫຼາຍພີ່ນ້ອງ ເພາະວ່າທາງເມືອງນີ້ຕິດກັບຊາຍແດນລາວຫວຽດນາມ. ຮ້ານຄ້າຮ້ານຂາຍສ່ວນຫຼາຍຄົນລາວ ຄົນລາວ. ຮ້ານຄ້າຮ້ານຂາຍສ່ວນຫຼາຍກະຊິປະມານນີ້ພີ່ນ້ອງເນາະ ເຂົາຈະເຮັດເປັນຮ້ານຄ້າຂາຍຢູ່ໃນຕາມຖະໜົນຫົນທາງ ຕາມແຄມທາງຕ່າງໆ ພີ່ນ້ອງ. ຕະຫຼາດກະມີ ຕົວເມືອງສະໝວຍມີຕະຫຼາດ ມີບ້ານພັກພີ່ນ້ອງເນາະ ມີຫ້ອງການຕ່າງໆ ມີທະນາຄານ ຖືວ່າເປັນເມືອງນ້ອຍໆ ແຕ່ວ່າຄົບຈົບຢູ່ໃນເມືອງດຽວພີ່ນ້ອງ. 90% ຢູ່ທາງເຂດນີ້ນີ້ ຈະມີແຕ່ຄົນຊົນເຜົ່າເນາະ ຄົນຊົນເຜົ່າທາງປາໂກະກາໂດພີ່ນ້ອງເນາະ. ໂຕນີ້ແມ່ນໂຮງຮຽນມັດທະຍົມພີ່ນ້ອງ. ຫວ່າງນີ້ນີ້ເປັນໂຮງຮຽນມັດທະຍົມ ຮຽນແຕ່ຊັ້ນ ມ.5 ຈົນຮອດ ມ.7 ນະ ຢູ່ລາວເຮົາຮອດ ມ.7 ພີ່ນ້ອງເອີຍ. ໂຮງຮຽນມັດທະຍົມສົມບູນ ສະໝວຍຊິຕີ. ນັກຮຽນຢູ່ທາງນີ້ນີ້ເປັນນັກຮຽນທີ່ວ່າເຂົາເຂົ້າຮຽນຫຼາຍເດ້ພີ່ນ້ອງ ຫຼາຍຄົນເດ້ເນາະ. ບໍ່ໂນ້ນມາຊ່ວງເຂົາເຈົ້າເລີກໂຮງຮຽນ ນັກຮຽນເຂົານີ້ບໍ່ຕ່ຳກວ່າເປັນພັນພີ່ນ້ອງເອີຍເນາະ. ຍັງວ່າໃນເຂດຊົນນະບົດຢູ່ທາງເຂດນີ້ນີ້ ນັກຮຽນນີ້ຍັງຮຽນໜັງສືຫຼາຍຄົນ ແລະ ສ່ວນຫຼາຍແບບເວລາເຂົາເຈົ້າຈົບຈາກໂຮງຮຽນມັດທະຍົມນີ້ ຫຼາຍຄົນກໍເຂົ້າໄປຮຽນຢູ່ທີ່ເມືອງສາລະວັນ ບາງຄົນກໍໄປຮຽນຈາກຫວຽດພີ່ນ້ອງເນາະ. ບາງຄົນໄປຮຽນຢູ່ສາລະວັນນີ້ ຫ່າງຈາກຕົວເມືອງນີ້ກໍປະມານ 100 ກວ່າກິໂລພີ່ນ້ອງ ຈາກຕົວເມືອງສະໝວຍ. ໄປຮຽນຢູ່ຫວຽດກໍຊິໃກ້ກວ່າເນາະ ຮຽນຢູ່ຫວຽດກໍຊິໃກ້ກວ່າ. ຢູ່ແຖວເຂດຊາຍແດນລາວຫວຽດນາມນີ້ກໍມີໂຮງຮຽນຢູ່ພີ່ນ້ອງ. ສ່ວນຫຼາຍຮ້ານອາຫານຢູ່ທາງນີ້ຈະເປັນຮ້ານອາຫານຫວຽດນາມເດີ ຮ້ານອາຫານຫວຽດນາມ. ອັນນີ້ເພິ່ນຍ່າງເລາະຂາຍເຄື່ອງເນາະ ຍ່າງເລາະຂາຍເຄື່ອງຕາມຮ້ານເລີຍພີ່ນ້ອງເນາະ. ເຮົາຈະເຫັນແບບຊີ້ໄດ໋ ຢູ່ໃນເຂດຊົນນະບົດເຮົາເນາະ ມາກັບລູກກັບຫຼານ ເລາະຕາມຮ້ານເລີຍ ຂາຍເຄື່ອງພີ່ນ້ອງເອີຍເນາະ. ເຂົາຈະບໍ່ມີຕະຫຼາດຕາຍໂຕ ແຕ່ວ່າຕະຫຼາດທີ່ວ່າມີໃນເມືອງສະໝວຍນີ້ກໍມີຄືກັນ ຕ່າງແຕ່ວ່າຢູ່ທາງເຂດນີ້ນີ້ເຂົາມັກຍ່າງ. ສ່ວນຫຼາຍຄົນໃນຊົນເຜົ່າ ຫຼືວ່າຄົນໃນຊົນນະບົດທີ່ວ່າຢູ່ຫ່າງໄກຈາກຕົວເມືອງປະມານ 10 ກິໂລພີ່ນ້ອງ ຫຼືວ່າ 5 ກິໂລເນາະ ເຂົາຈະເອົາເຄື່ອງປູກຂອງຝັງຕ່າງໆ ຢູ່ໃນອັນສວນເຂົາມາຍ່າງເລາະຂາຍແບບຊີ້ ລາຄາຖືກໆ ພີ່ນ້ອງ ບໍ່ແພງນະ 10,000 ກີບ 15,000 5,000 ກີບພີ່ນ້ອງ ປະມານນີ້. ບໍ່ເກີນ 7 ບາດພີ່ນ້ອງເອີຍເນາະ ລາຄາທີ່ເຂົາເຈົ້າຂາຍນີ້ບໍ່ເກີນ 7 ບາດ. ຖ້າວ່າເຂົາເຈົ້ານັ່ງຂາຍຢູ່ເຮືອນນະຊິແພງແດ່ ແຕ່ວ່າເຂົາຂາຍຢູ່ອັນຍ່າງເລາະແບບຊີ້ຊິຖືກພີ່ນ້ອງ ເພາະວ່າມັນມີຫຼາຍຄົນຂາຍ ກໍເລີຍວ່ານີ້ ແບບນີ້ກໍແມ່ນນີ້. ຈະໂດຍບໍ່? ສະບາຍດີ. ນັ່ງກິນເຂົ້າແບບຊີ້ເລີຍ. ຈະໂດຍ. ອໍ ເອົາ ກິນ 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 ກິນເຂົ້າກັບຫຍັງ? ປີ້ງໄກ່ ປີ້ງໄກ່. ໂອ້ ປີ້ງໄກ່. ຈຸໂຕມາແຕ່ບ້ານໃດນີ້? ບ້ານແມວ ບ້ານແມວ ບ້ານແມວນີ້ບໍ່? ໂອ້ ມາຂາຍເຄື່ອງບໍ່? ຈຸເຈົ້າເອົາໄປເລີຍ ມາຂາຍຜັກ ເອົາຜັກ ບັດບໍ່? ຜັກ ໄປເດີ. ຂາຍແລ້ວລະບໍ່ ຫຼືຍັງ? ຂາຍແລ້ວ ຂາຍແລ້ວ. ມັນກໍຍັງ. ໂອ້ ເອົາ ຄືເອົາໄວ້ຢູ່ພຸ້ນ ຄ້ານແບກເນາະ. ອໍ ເອົາເຊື່ອງໄວ້ກ່ອນ. ຈະເປັນມັນຕົ້ນ ອັນນີ້ມັນຕົ້ນ ອັນນັ້ນຜັກກະຫຼ່ຳ. ອັນນີ້ຊື້ແຕ່ຕະຫຼາດບໍ່? ອໍ ຊິເອົາເມືອບ້ານ ຊິເອົາເມືອເຮືອນ ຂາຍໝົດແລ້ວ. ຊື້ເຄື່ອງເມືອນະ. ພາກັນມາແຕ່ຈັກໂມງ? ແຕ່ກະເພົາ. ຈັກໂມງຕື່ນ? 5 ໂມງເຊົ້າ ຍ່າງມາພີ້ຮະ. ຕື່ນມາ 5 ໂມງເຊົ້າ 5 ໂມງເຊົ້າ ພີ່ນ້ອງເອີຍ. ພຸ້ນ ກິນເຂົ້ານີ້ນະ ມື້ເລີຍ. ໂຈ ໂຈແວ່ນ. ອໍ ກິນເຂົ້າ ຂາຍເຄື່ອງແບບຊີ້ໄດ້ມື້ລະເທົ່າໃດ ທີ່ເຈົ້າມາຂາຍແບບນີ້? ໂອ້ ເທື່ອໜຶ່ງ 20 ພັນ 30 ພັນ. ອໍ ເປັນເຂົ້າ ຊື້ເຂົ້າມາ ຊື້ເຂົ້າມາກິນ. ນີ້ແຫຼະວິຖີຊີວິດຂອງຄົນແຖວນີ້ແຫຼະ ເນາະ. ເຈົ້າໄດ້ເຄື່ອງປູກຂອງຝັງມາແລ້ວ ຂອງເສື້ອຜ້ານ້ອຍໆລະ ມຸ່ງໜ້າໄປສູ່ເທດສະບານເມືອງເນາະ ຂາຍຕາມຫ້າງຮ້ານ ຕາມເຮືອນຊາວບ້ານນະ ເພາະວ່າຂາຍຢູ່ຕະຫຼາດມີໄດ້ຂາຍ. ແມ່ນ ອາໄສ ເພາະວ່າຄົນນີ້ມີຄ່ອຍໄປຕະຫຼາດ ເຂົາຊິຊື້ຕາມຄົນຍ່າງແບບນີ້ແຫຼະ. ເຂົາກໍ ເຂົາ ມັນເປັນອັນປະເພນີຂອງເຂົາແລ້ວ ແຕ່ຊິເລີ່ມມາແລ້ວ ເນາະ. ແຊບໆເນາະ ແອມໆເນາະ. ແຊບ ແອມໆ. ບ້ານແມວ ພີ່ນ້ອງ ບ້ານແມວ ກຳລັງຊິເດີນທາງ ຍ່າງເມືອບໍ່? ຍ່າງເມືອເນາະ. ເຂົາເຈົ້າເອົາມາຂາຍເພິ່ນຕັ້ງແຕ່ເຊົ້າໆ ນີ້ຈະ 5 ໂມງ. ຍ່າງເມືອຕາມທາງໃຫຍ່ນີ້ບໍ່? ຄິດວ່າລັກປ່າເມືອ ຍ່າງເມືອຕາມທາງໃຫຍ່ເລີຍ. ໂອ້ ຖືວ່າໄກເຕີບໄດ໋ ເພິ່ນມາຈາກບ້ານແມວນີ້. ເຮືອນດຽວກັນບໍ່? ບໍ່ແມ່ນ ຄົນລະເຮືອນ ມາຂາຍພ້ອມກັນເນາະ. ໂຊນກັນມາ ກິນເຂົ້າແຄມທາງເລີຍທຸກຄົນ. ອາກາດກໍໜາວໆເນາະ ທັງຝົນທັງໜາວ. ທັງຝົນທັງໜາວ. ເດັກນ້ອຍຢູ່ທາງເຂດນີ້ນີ້ສູ້ຊີວິດຂະໜາດເລີຍ. ຫຼານນ້ອຍສອງຄົນໄດ້ເກີດກັນໜາວ ອາຍຸເພິ່ນນີ້ມີສົ່ງຂາຍາວ ບໍ່ມີສົ່ງຂາຍາວເລີຍ. ໜາວໆ ສະແງດສະແງດນີ້ ໂອ້ ຍ່າງເລາະ ໜາວແງດແງດ. ເອົາ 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 ເຂົ້າແຊບໆເດີຫຼ້າເດີ. ປ້າ ເຂົ້າເຈົ້າ ເຂົ້າໄຮ່ບໍ່? ໂດຍປີໃດບໍ່? ເຂົ້າກ່ຳເນາະ. ເປັນເຂົ້າກ່ຳເນາະ. ເຂົ້າກ່ຳ ເຂົ້າດຳ ກິນກັບປີ້ງໄກ່ ກິນກັບອັ່ງ ໂອ້ຍ ໂອ້ ງາມກະພ້າເຂົາ ກະພ້າຍັງໃໝ່ໆຢູ່. ກະພ້າຍັງ ຫາກະສານໃໝ່ໆ ສານເອງເລີຍເນາະ. ອາອີອາອ້ຳບໍ່ຕານີ້? ໂດຍ. ຂາຍບໍ່? ບໍ່. ບໍ່ຂາຍ. ບໍ່ຂາຍ. ແຕ່ຂາຍນະ ອີລຸງຊິຊື້ເມືອເລີຍນີ້ ໂຕນີ້ ຂາຍບໍ່? ບໍ່ ບໍ່. ເອົາໄວ້ໃສ່ເຄື່ອງເນາະ ເອົາຜັກມາຂາຍເນາະ. ໂດຍ. ໂອ້ ອັນນີ້ຄືຫາກະເຮັດໃໝ່ໆເດ້ນີ້. ໂຕນີ້ຈະສຳລັບນັ້ນຄົນໜຸ່ມນ້ອຍອອງ. ອັນສຳລັບຄົນໃຫຍ່ໆແດ່ ອາຍຸ 10 ປາຍປີ ຫາພໍ່ຫາແມ່ເຂົາອອງລະແມ່ນໂຕນີ້ເນາະ. ເຂົາກະເຮັດຕາມຄວາມແຮງຂອງລູກຫຼານເຂົາລະ. ງາມໄດ໋ກະພ້າໄດ໋ ໂຕນັ້ນນະງາມ. ໂຕນີ້ກະພ້າເຂົາເຈົ້າຈະອອງເຂົ້າອອງ ນີ້ກະຄືວິຖີຊີວິດຂອງເດັກນ້ອຍ ຫຼືວ່າເດັກເຂດຊົນນະບົດເຮົາ. ຍາມບໍ່ໄດ້ໄປໂຮງຮ່ຳໂຮງຮຽນແບບຊີ້ນີ້ ຄົນໃນເຂດນີ້ນີ້ ເຂົາຈະຍ່າງໄປຊື້ຂອງກິນ ຍ່າງມາຂາຍເຄື່ອງຕ່າງໆ ພີ່ນ້ອງເນາະ. ຫ່າງຈາກເຮືອນເຂົາເຈົ້ານີ້ປະມານ 10 ກິໂລ 5 ກິໂລແມັດ ຄືບ່າວໂນດເວົ້າຫັ້ນແຫຼະເນາະ. ເຂົາຈະບໍ່ໄດ້ຂາຍໃນທ້ອງຕະຫຼາດພີ່ນ້ອງ ເຂົາຈະຍ່າງເລາະຂາຍຕາມຖະໜົນຫົນທາງ ແລ້ວກະຂາຍຕາມເຮືອນຕາມຊານຄົນ. ຖ້າວ່າໃຜຢາກໄດ້ເຂົາກໍຮ້ອງຊື້ເອົາເນາະ. ສ່ວນຫຼາຍກໍຊິເປັນອັນພໍ່ຄ້າຊາວຂາຍ ຂາຍເຄື່ອງຕາມຖະໜົນຫົນທາງນີ້ແຫຼະ ຫຼືວ່າເຮືອນຕາມແຄມທາງນີ້ແຫຼະ ທີ່ວ່າເປັນລູກຄ້າຂອງນ້ອງໆເຂົາພີ່ນ້ອງ. ເດີນທາງກັນຕໍ່ພີ່ນ້ອງເນາະ. ຫຼັງຈາກທີ່ວ່າຖ່າຍນ້ອງໆເຂົາເຈົ້າສູ້ຊີວິດແລ້ວ ເຮົາກໍຕ້ອງໄດ້ສູ້ຊີວິດຄືກັນພີ່ນ້ອງເນາະ. ຄົນເຮົາມັນຕ້ອງໄດ້ສູ້ຊີວິດໝົດຄູ່ຄົນຫັ້ນແຫຼະເນາະ ບໍ່ວ່າຈະຄົນຮັ່ງຄົນມີ ຄົນທຸກຄົນຍາກພີ່ນ້ອງເອີຍເນາະ. ແຕ່ວ່າກະສູ້ຊີວິດກັນຄົນລະແບບພີ່ນ້ອງ. ນີ້ກໍຄືຜູ້ຄົນຢູ່ໃນເຂດເມືອງນອງ. ນີ້ແຫຼະພີ່ນ້ອງເອີຍ ສະພາບບັນຍາກາດຢູ່ໃນເຂດເນາະ ຈະມີໂຮງງານແດ່ເຕັມຢູ່ນີ້ແມ່ນໝົດເລີຍ. ນີ້ ຜູ້ແສຜູ້ສາວຢູ່ທາງເຂດນີ້ນີ້ ແມ່ນຍ່າງຕາມຫົນທາງແບບຊີ້ເລີຍໄດ໋ນີ້. ສະບາຍດີ ເປັນຊວນ ຊິໄປຊິເລີ? ສະບາຍດີ. ຊິພາກັນໄປໃສ? ເມືອບ້ານ. ໄກບໍ່ ເຢິງບໍ່? ບໍ່ໄກ. ຍ່າງເອົາເນາະ ໜາວເນາະທາງນີ້ເນາະ. ໜາວ. ພາກັນຍ່າງເອົາ ອາກາດໜາວ ບໍ່ມີລົດ. ໄປບໍ່? ອັດສາມ ຍ່າງເອົາເພິ່ນວ່າເດ້ ຢູ່ໃກ້ໆບ້ານເພິ່ນ. ຊຸມເຈົ້າຢູ່ບ້ານໃດ? ໃກ້ໆນີ້ບໍ່? ໂອ້ ແຄມທາງໃຫຍ່ນີ້ເນາະ. ເພິ່ນຢູ່ໃກ້ໆ ເຄີໆນີ້ພີ່ນ້ອງເອີຍ. ພາກັນຍ່າງເອົາ. ໂອ້ ຟັງເພງໄທອີກເນາະ. ເຂົ້າໃຈບໍ່ເພງໄທ? ບໍ່. ຫາກມັນມ່ວນຊື່ໆບໍ່? ມ່ວນຊື່ໆ ບໍ່ເຂົ້າໃຈ. ບໍ່ເຂົ້າໃຈຄວາມໝາຍ ແຕ່ວ່າຟັງໄດ້. ເອົາ ໄປກ່ອນເດີ. ໂດຍ ຂອບມຸກຂອບໃຈຫຼາຍໆ. ເພິ່ນຢູ່ບ້ານໃກ້ໆນີ້ພີ່ນ້ອງ ເຂົາເຈົ້າຍ່າງເອົາເນາະ. ອັນນີ້ຄືບ້ານແມວນີ້ ບໍລິເວນຢູ່ທາງນີ້ນີ້ຈະເປັນບ້ານແມວ. ທີ່ວ່າເດັກນ້ອຍເຂົາເຈົ້າຍ່າງມາຂາຍເຄື່ອງຫັ້ນ ຫ່າງຈາກຕົວເມືອງປະມານ 5 ຫຼັກພີ່ນ້ອງເນາະ. ເຫັນບໍ່? ອັນນີ້ຄືເດັກນ້ອຍໃນເຂດຊົນນະບົດທີ່ວ່າເຂົາເຈົ້າຫຼິ້ນຢູ່ໃນນີ້ ເຂດໃນເມືອງແດ່ ກະເດັກນ້ອຍເຂົາກໍຊິຫຼິ້ນຕາມຫົນທາງແບບຊີ້ແຫຼະ. ບັນຊວນ ບັກຫຼ້າ ສະບາຍດີ. ອາກາດໜາວ ນ້ອງໆເຂົາເຈົ້າກະຫຼິ້ນຕາມຫົນທາງພີ່ນ້ອງ. ມີລົດແກ່ອັນໜຶ່ງ ແລ້ວກະແກ່ໄປພ້ອມເນາະ ແກ່ໄປຫຼິ້ນໄປນຳ ຢູ່ທາງເຂດນີ້ນະ.